ນິໄສ ມັກເລື່ອງເຊັກເດ້. ບໍ່ແມ່ນ ຄັນຫຼໍ່ແລະນິໄສດີກໍເອົາ ຄັນນິໄສບໍ່ດີກໍບໍ່ເອົາ. ອໍ ໂອເຄ. ຖ້າມັນບໍ່ຫຼໍ່ ມັນຈະມີອາລົມ. ໜ້າຕາບໍ່ສຳຄັນເນາະ ຂໍເຊັກວ່າມັນສຸດຍອດຄັບ. ວ້າວ ໂອເຄ. ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ເບິດສູ່ຄົນນະຈ໊ະ. ມື້ນີ້ກະຢູ່ສາມສີ່ສະເຕຊັນເນາະ. ຖາມວ່າມາເຮັດຫຍັງ? ມາແບບວ່າມາຫຍັງວະ? ດຽວໆ ມາຖາມຄວາມຮູ້ສຶກລະຫວ່າງຜູ້ຊາຍຫຼໍ່ແລ້ວເຊັກບໍ່ດີ ແລະຜູ້ຊາຍທີ່ບໍ່ຫຼໍ່ແລ້ວເຊັກຈັດຫັ້ນນະ ຜູ້ຍິງຊິເລືອກແບບໃດ? ລອງໄປເບິ່ງວ່າເຂົາເຈົ້າຊິເລືອກແບບໃດ. ໄປ ລອງໄປເບິ່ງ. ສະບາຍດີ. ຊື່ຫຍັງ? ຊື່ຕູ້. ຊື່ຕູ້. ໂດຍ ມາຄົນດຽວຫວາ? ມາກັບໝູ່. ໝູ່ໄປໃສເບິດ? ຢູ່ໃນ ໝູ່ງາມບໍ່? ເພາະວ່າຢາກມາຖາມຄຳຖາມຄືວ່າ ລະຫວ່າງຜູ້ຊາຍຫຼໍ່ເດີ ແລ້ວເຊັກບໍ່ໄດ້ເລື່ອງເລີຍຫັ້ນນະ ແລ້ວຜູ້ຊາຍທີ່ບໍ່ຫຼໍ່ນະ ແລ້ວເຊັກແມ່ງໂຄດຈັດຫັ້ນນະ ເປັນຕູ້ ເອີຍ ຊື່ຫຍັງເກາະ? ຕູ້ຊິເລືອກແບບໃດ? ອັນນີ້ເປັນຄົນບໍ່ຄ່ອຍມັກເລື່ອງຈັ່ງຊີ້ປານໃດ. ໃຫ້ເລືອກໜຶ່ງ ເລືອກຄົນຫຼໍ່ຫຼືຄົນບໍ່ຫຼໍ່? ຄັນບໍ່ຫຼໍ່ແຕ່ນິໄສດີກໍເອົາ. ຄົນຫຼໍ່ແຕ່ນິໄສບໍ່ດີກໍເອົາ. ສະແດງວ່າມັກເລື່ອງເຊັກນີ້. ບໍ່ແມ່ນ ຄັນຫຼໍ່ແລະນິໄສດີກໍເອົາ ຄັນນິໄສບໍ່ດີກໍບໍ່ເອົາ. ອໍ ໂອເຄ ຂອບໃຈເດີ. ໂດຍ ຂອບໃຈ. ໂດຍສ່ວນຕົວແລ້ວເປັນຄົນທີ່ເລີ່ມມັກເຊັກ. ໜ້າຕາບໍ່ສຳຄັນເນາະ ຂໍເຊັກວ່າມັນສຸດຍອດຄັບ. ວ້າວ ໂອເຄ. ວ້າວ ໂອເຄ ໂອເຄ ຂອບໃຈເດີ ຂອບໃຈເດີ ຂອບໃຈ ຂອບໃຈ. ສະບາຍດີ. ຊື່ຫຍັງເນາະ? ຊື່ນາ. ຊື່ນາ. ມື້ນີ້ເຮົາແບບຢາກຖາມຄຳຖາມໜຶ່ງນະ ລະຫວ່າງຜູ້ຊາຍບໍ່ຫຼໍ່ແລ້ວເຊັກຈັດ ແລະຜູ້ຊາຍຫຼໍ່ແລ້ວເຊັກບໍ່ໄດ້ເລື່ອງເລີຍຫັ້ນນະ ເລືອກຫຍັງ? ໄດ້ທັງສອງໄດ້ບໍ່? ບໍ່ ເອົາຢ່າງໃດຢ່າງໜຶ່ງ. ດຽວໆ ຜູ້ຊາຍບໍ່ຫຼໍ່ແຕ່ເຊັກຈັດ ກັບ ຜູ້ຊາຍຫຼໍ່ແລ້ວເຊັກບໍ່ໄດ້ເລື່ອງເລີຍນະ. ເລື່ອງທີສອງ. ເລື່ອງທີສອງ. ເຫັນຕິ ເຫັນຕິ ຜູ້ຍິງ ເຫັນຕິ. ໂອເຄ ເປັນຫຍັງຄືເລືອກແບບນັ້ນ? ກະຖ້າມັນບໍ່ຫຼໍ່ ມັນຈະມີອາລົມ. ບໍ່ໄດ້ເລື່ອງ ໄດ້ເລື່ອງ. ໂອເຄ ຂອບໃຈເດີ ຂອບໃຈ ຂອບໃຈ. ຊາຍຫຼໍ່. ເລືອກຜູ້ຊາຍຫຼໍ່. ເພາະວ່າຫຍັງ? ຮະ? ເພາະວ່າຫຍັງ? ເຮັດເອງກໍໄດ້ຊິຫວາ? ບໍ່ ບໍ່ເຮັດຫຍັງເລີຍ. ເຈົ້າເດ? ເອົາຄົນຫຼໍ່ລະເນາະ. ເອົາຄົນໃດເກາະ? ຄົນຫຼໍ່ ຄົນຫຼໍ່. ເປັນຫຍັງ ເປັນຫຍັງ? ມັກຜູ້ຊາຍຫຼໍ່ເດຊັ້ນນະ. ອໍ ແລ້ວເລື່ອງນັ້ນເດ ເຮັດເອງກໍໄດ້ຊິຫວາ? ໂອ້ຍ ແລ້ວໄດ້ທີຫຼັງ. ຂອບໃຈເດີ ຂອບໃຈ ຂອບໃຈ. ໄດ້ທັງສອງ. ໄດ້ທັງສອງຊິຫວາ? ຂໍເຫດຜົນ ເປັນຫຍັງຄືໄດ້ທັງສອງ? ເພາະວ່າບາງຄັ້ງເນາະ ການທີ່ມີເຊັກຈັດ ຫຼືວ່າເຊັກບໍ່ຈັດນະ ມັນກໍຂຶ້ນນຳອາລົມຂອງແຕ່ລະຝ່າຍ. ສະແດງວ່າເຮົາບິວໃຫ້ໄດ້ແມ່ນບໍ່? ບິວໃຫ້ໄດ້ ແມ່ນລະ. ອໍ ໂອເຄ ໂອເຄ ຂອບໃຈເດີ ຂອບໃຈ ຂອບໃຈ. ສະບາຍດີ. ຊື່ຫຍັງທັງສາມຄົນ? ຊື່ຟ້າ. ຟ້າ. ໜ້າສົນໃຈ. ຊື່ຫຍັງ? ຊື່ນີນີ. ຊື່ຫຍັງ? ຊື່ໝູນ້ອຍ. ຊິຖາມວ່າ ລະຫວ່າງຄົນຫຼໍ່ນະ ແລ້ວເຊັກບໍ່ໄດ້ເລື່ອງ ແລ້ວຄົນທີ່ບໍ່ຫຼໍ່ແລ້ວເຊັກໄດ້ເລື່ອງຫັ້ນນະ ຊິເລືອກຫຍັງ? ບໍ່ເລືອກຫຍັງ ເພາະບໍ່ມັກຄົນຫຼໍ່. ຄົນຫຼໍ່ ເຊັກບໍ່ໄດ້ເລື່ອງນະ ຊິສອນເອົາຊິຫວາ? ອໍ ຂອບໃຈເດີ ຂອບໃຈ. ກະຈົບໄປແລ້ວເນາະ ກັບການສຳພາດຫັ້ນນະ ກະຈົບໄປແລ້ວ. ຄັນແບບມັກຄລິບແບບນີ້ກະຢ່າລືມເນາະ ເປັນກຳລັງໃຈໃຫ້ກັນ ກົດໄລ້ ກົດແຊເນາະ ແລ້ວກະກົດຊັບສະໄຄຣບ໌ໃຫ້ກັນແດ່. ສຳລັບມື້ນີ້ຂອບໃຈຫຼາຍທຸກຄົນທີ່ເຂົ້າມາເບິ່ງຈົນຈົບ. ຂອບໃຈ.